ເອົາປາເດີ ຢູ່ຫົວໂພນມ່ວງເດີ ຢູ່ຫົວໂພນມ່ວງ ເມືອງຈຳພອນ ນ້ຳຖ້ວມປາຂຶ້ນນະ ຫົວໂພນມ່ວງນີ້ ຕຶກສະດຸ້ງ ປາແຕກໂຄກ ກະດະກະດໍ ເຂົາເອົາປາ. ເຕັມ ເຕັມ ເຕັມ. ເຕັມນີ້ແລ້ວ. ຈັ່ງຊິເອົາ ມັນກໍມ່ວນຢູ່ແລ້ວພຸ້ນ. ໂອ້ ທາງໃດກໍໄດ້ ຢູ່ນີ້ກໍໄດ້ ຢູ່ຫັ້ນກໍໄດ້ ສາມສະດຸ້ງນະ. ບໍ່ຢ້ານຕົກນ້ຳບໍ່ ໝໍນ້ອຍນີ້? ໂອ້ ຢູ່ພຸ້ນກໍບໍ່ໄດ້ ບໍ່ໄດ້ງ່າຍ. ບໍ່ມາ ລາວບໍ່ມາ ລາວບໍ່ມາ. ຢ່າຫຼິ້ນນະ. ຮາໂລ ຮາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຂົ້ານາແຊງນາ ໂອ້ ລວມໃຫ້ນາຕາກ້າ ຖືວ່າໄດ້ຮັບຜົນກະທົບຈາກໄພນ້ຳຖ້ວມເນາະ. ກໍມີຈຸດວິໄສແຫຼະເນາະ ກໍຖືວ່າເຂົ້າຍັງເຕັມໄຮ່ນາຢູ່ ແຕ່ວ່ານ້ຳຖ້ວມ. ສະນັ້ນມື້ນີ້ທາງຜູ້ຂ້າເອງເນາະ ກໍຊິໄດ້ພາທາງຕົວແມ່ ທາງຍາພໍ່ແມ່ອອກໄປຊ່ວຍ ແລ້ວກໍພ້ອມດ້ວຍອຳນາດການປົກຄອງ ແລະ ທັງ ປກສ ປກຊ ກໍດີ ພາກັນອອກໄປ.